ສະບາຍດີ. ມື້ນີ້ອາຈານພາມາເບິ່ງອັນນ່າ ກົບເນາະ ຊິກຽມເປີດສອນວັນທີ 18 19 ເດືອນ 7 ນີ້ນະ ເສົາວັນທິດ ຮຽນໝົດມື້ເນາະ ເພາະພັນປາ ເພາະພັນກົບ. ນີ້ ກິນອາຫານດີກົບນີ້ນະ ມີໄຊໃຫຍ່ເດີ ຢູ່ອັນບ່ອນອາຈານນີ້ມີໄຊໃຫຍ່ເດີ ໄຊໃຫຍ່ ໄຊອັນນ່າ ທີ່ວ່າລ້ຽງປອດໄພນະ ໄຊອະນຸບານປອດໄພລະ. ເອົາ ໃຜສົນໃຈເດີ ຝຶກອົບຮົມທີ 17 18 ເດືອນ 7 ເດ້ ເປີດຖ້ຽວນີ້ແລ້ວກໍແມ່ນແລ້ວແລ້ວເດ້ບັດນີ້. ເຮົາໄປເປີດປູກເຫັດ ເປີດອັນນ່າ ຕູ້ຟັກໄຂ່ ເປີດນັ້ນລະເດ້ ບັດນີ້ເປີດໂຕໃໝ່ເລີຍເນາະ. ອ້າວ ໃຜສົນໃຈ ນີ້ປານິນ ປານິນອາຈານກຽມ ຊິເປີດຄອດອັນນັ້ນ ອັນນ່າ ປານິນໝັ້ນນະເນາະ ປານິນໝັ້ນນີ້ຊິເປີດຄອດໜຶ່ງສະເພາະເລີຍ ກັບຄອດອັນນ່າ ຜະລິດຫົວອາຫານສັດນ້ຳ ໂອ້ຍ ລວມເບິດແຫຼະ ຄັນເປີດຄອດຜະລິດຫົວອາຫານແລ້ວ. ເອົາ ນີ້ ອັນນີ້ໄຊກາງ ອັນນີ້ນະ ໄຊກາງເດີ ນີ້ເດີ ໄຊກາງ ໄຊກາງນີ້ຫຼາຍຢູ່ ໄຊກາງ ສົນໃຈມາໂລດເດ້. ຝຶກອົບຮົມເພາະພັນປາກົບນີ້ ປະສົບການການສິດສອນການເພາະພັນຫຼາຍກວ່າ 15 ປີ. ຜູ້ໃດສົນໃຈເຂົ້າມາອົບຮົມກໍມາໂລດລະ ບໍ່ໄດ້ວ່າຊິໂອກາດ ບໍ່ໄດ້ວ່າຊິເປີດໃຫ້ຕະຫຼອດເດ້. ອ້າວ ອັນນີ້ກໍໄຊກາງ ອັນນີ້ນະ ໄຊກາງ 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 ໄຊກາງນີ້ກໍຫຼາຍຢູ່ ໄຊກາງ ໄຊນ້ອຍນີ້ກໍຍັງມີຢູ່ໜ້ອຍໜຶ່ງ ກະວ່າສອນງວດນີ້ພຸ້ນແຫຼະ ເຮົາກໍຈັ່ງຊິເພາະໄຊນ້ອຍອອກມາອີກເນາະ. ຄືອາຈານເວົ້າຫັ້ນແຫຼະ ຕັ້ງແຕ່ເບື້ອງຕົ້ນນະ ຄວາມສຳຄັນຂອງວຽກງານການປະມົງນີ້ ການກະສິກຳ ການປະມົງນີ້ ມັນຕ້ອງເປັນອັນດັບໜຶ່ງ ເພາະວ່າບ້ານເຮົາມັນບໍ່ຕິດກັບທະເລເດ້ ຕ້ອງເປັນອັນດັບໜຶ່ງແຫຼະ. ໂຕນີ້ກໍມີນີ້ ຈັດລະບົບຂອງການລ້ຽງກົບເນາະ. ຜູ້ໃດສົນໃຈເຂົ້າມາໂລດແຫຼະ ອົບຮົມ. ປີນີ້ນີ້ເພີ່ມອີກງວດໜຶ່ງເດ້ ງວດອາຈານປະກາດນີ້ແມ່ນງວດທີ່ແບບວ່າມີຄົນຢາກຮຽນ ກໍເລີຍວ່າເປີດໃຫ້. ປົກກະຕິອາຈານເປີດງວດດຽວ ແລ້ວກໍເປີດໂຕອື່ນນຳຫັ້ນນະ ມີຫຼາຍຫົວຂໍ້ເດ້ເນາະ. ເອົາ ອາຈານກໍຈັດໃຫ້ຢູ່ ແບ່ງປັນອາຊີບ ແບ່ງປັນຄວາມຮູ້ໃຫ້ກັນແລະກັນ ເປັນປະໂຫຍດຊ່ວຍສັງຄົມນະ ຊ່ວຍສັງຄົມບ້ານເຮົາ. ຄັນວ່າຜູ້ໃດສົນໃຈກໍມາອົບຮົມນຳອາຈານໄດ້. ເອົາ ອາຈານຍັງສ້າງລະບົບໂຕນີ້ຢູ່ ສ້າງໂຕນີ້ແຫຼະ ບັດເຂົ້າມາກໍຈະເຫັນນະ ທ່ຽວນີ້ເນາະ. ລະບົບອັນນ່າ ກອງຂີ້ອະນຸບານນະ ໄຮແດງ ໄຮແດງນີ້ ຊ່ວງນີ້ອາກາດແປປວນນີ້ ມັນບໍ່ຂຶ້ນປານໃດ ໄຮແດງນີ້ເນາະ ອາກາດແປປວນນີ້ມັນບໍ່ຂຶ້ນປານໃດ. ແຕ່ວ່າກໍຍັງເຮັດໄດ້ຢູ່ເນາະ ເຮັດໄດ້ຢູ່. ຕຳເກືອ ເຂົ້າມາເຮົາກໍຈະເຫັນເບິດແຫຼະລະບົບ ໂດຍພື້ນຖານທິດສະດີ ອາຈານຈະບອກເນັ້ນຫຼັກການໃຫ້ເຫັນເບິດ. ບໍ່ມີບ່ອນໃດແລ້ວແຫຼະເນາະ ທີ່ເອີ້ນວ່າເນັ້ນວິຊາການໃຫ້ຊາວກະສິກອນເຮົາເຂົ້າເຖິງຫຼັກວິຊາການການກະສິກຳ. ການກະສິກຳບ້ານເຮົານີ້ ຕໍ່ໄປນີ້ ການພັດທະນາມັນຕ້ອງເຂົ້າສູ່ລະບົບວິຊາການ ເຂົ້າສູ່ລະບົບເຕັກນິກນະ ຄັນເຮົາຈັ່ງຊິເດີນໜ້າຕໍ່ໄປໄດ້. ຊັ້ນເຮົາຊິເສຍປຽບປະເທດອ້ອມຂ້າງ ຍຶດພື້ນທີ່ ຍຶດການຕະຫຼາດເຮົາເນາະ. ມາຟັງເບິ່ງ ການຕະຫຼາດບ້ານເຮົານີ້ ກະສິກຳນີ້ຖືກຍຶດຈາກປະເທດອ້ອມຂ້າງນີ້ມາດົນນານລະ. ຄັນເຮົາຊິປັບປຸງ ຫຼືວ່າຜະລິດໃຫ້ມັນໄດ້ມາດຕະຖານ ສົ່ງອອກກັບຄືນແລ້ວບາດນີ້ ສົມມຸດວ່າຄັນເຮົາເຮັດໄດ້ຫັ້ນນະ. ເພາະວ່າຫຍັງ? ເພາະວ່າພື້ນທີ່ເຮົາຫຼາຍ ຄົນເຮົາໜ້ອຍເນາະ. ຄັນຊັ້ນຕະຫຼາດອ້ອມຂ້າງເຮົານີ້ຄືຕະຫຼາດທີ່ຫົວໃຈສຳຄັນ ຄືເຮັດຈັ່ງໃດເຕັກນິກຂອງພວກເຮົາຊິພັດທະນາເທົ່າທຽມກັບເຂົາເຈົ້າໄດ້ເນາະ. ເຮົາກໍຕ້ອງມີການເຂົ້າສູ່ລະບົບເຕັກນິກວິຊາການນຳ. ເນາະ. ບໍ່ແມ່ນວ່າເຮົາຢາກເຮັດໄດ້ງ່າຍໆເດ້ ເລື່ອງການກະສິກຳ. ບາງຄົນຄິດວ່າມັນງ່າຍ ບາງຄົນຄິດວ່າເຮັດໃຜເຮັດກໍໄດ້. ຄັນຊັ້ນນີ້ບ້ານເຮົາລວຍແລ້ວເນາະ ປະເທດລາວເຮົາລວຍແລ້ວ ເພາະວ່າ 80 ເປີເຊັນ 80 ປາຍເປີເຊັນປະຊາຊົນເຮົາເຮັດກະສິກຳ. ແຕ່ວ່າເປັນຫຍັງເຮົາຍັງຄາຈຸດຄາຈ້ຳຢູ່ບ່ອນໃດເນາະ? ຄັນຊັ້ນນີ້ອາຈານຈຶ່ງຄິດວ່າຄວາມສຳຄັນຈຸດປ່ຽນຂອງວຽກງານກະສິກຳ ຄືຫັນວິຊາການ ຫຼືວ່າເຕັກນິກໃຫ້ສູ່ຊາວກະສິກອນ. ຕົວນີ້ສຳຄັນສຸດເນາະ ອາຈານຄິດວ່າ ອາຈານຄ່ອຍເຮັດຄ່ອຍຫຍັງມານີ້ເນາະ ເປີດຝຶກອົບຮົມເລັກໆນ້ອຍໆມາຕັ້ງແຕ່ປີ 2008 2009 ເນາະ. ຄັນຊັ້ນກໍຊ່ວຍໄດ້ສ່ວນໜຶ່ງ ອາຈານຄິດວ່າຫັ້ນນະເນາະ ຊ່ວຍແຮງໄດ້ສ່ວນໜຶ່ງ ຊິຊ່ວຍກັບໜ່ວຍງານຕ່າງໆທີ່ສົ່ງເສີມພັດທະນາດ້ານວຽກງານກະສິກຳນີ້. ເອົາ ຄ່າວໆແຫຼະ ຄັນຢາກເຫັນ ຢາກຮູ້ຕົວຈິງ ຢາກເຂົ້າໃຈອັນໃດກ່ຽວກັບວຽກງານດ້ານການປະມົງນີ້ຂຶ້ນຕື່ມ ກໍແມ່ນມາແລ້ວ ວັນທີ 17 18 ເດືອນ 9 ນີ້ ອາຈານຮັບຈຳນວນຈຳກັດຄືເກົ່າເດ້ ບໍ່ຮັບຫຼາຍເນາະ ເພາະວ່າລະບົບຝຶກອົບຮົມນີ້ເຮົາບໍ່ຮັບຫຼາຍເດ້. ຄັນເຮັດເປັນຮູບແບບສຳມະນານີ້ມັນຈະຫຼາຍຢູ່ເນາະ ເອົາເຂົ້າເປັນຮ້ອຍກໍໄດ້ ແຕ່ວ່າອັນນີ້ມັນຝຶກອົບຮົມນີ້ ເຮົາກໍຈະເນັ້ນຜູ້ທີ່ຕ້ອງການທີ່ຈະເອົາເປັນອາຊີບສຳລອງ ຫຼືວ່າອາຊີບເສີມ ອາຊີບອັນ ກ້າວໄປເປັນອາຊີບຖາວອນນັ້ນແຫຼະເນາະ ຍັງໄດ້ຢູ່. ເອົ້າ ກົບປາເຮົາຟົດຟື້ນດີໄດ໋ ແຕ່ລະປີນີ້ຜ່ານມາລະ ຟົດຟື້ນດີ ອາຈານເຫັນກິດຈະກຳຕ່າງໆນີ້ດີ ເພາະວ່າຕ່າງປະເທດນີ້ເຂົາເຫັນຕະຫຼາດບ້ານເຮົາມັນເລີ່ມໄປລະ ເລື່ອງກິດຈະກຳການປະມົງ ປາກົບ ລູກພັນປານີ້ ໂອ້ຍ ກໍມີການນຳເຂົ້າ ມີການ ໂອ້ ມະຫາສານ ເພາະວ່າຕ່າງປະເທດເຂົາເກັ່ງເດ້ ເຂົາຈັບການຕະຫຼາດໄດ້ ເຂົາກໍມາໂລດ. ຄັນເຮົາຜະລິດບໍ່ໄດ້ນີ້ ເຮົາກໍບໍ່ສູ້ເຂົາເຈົ້າແຫຼະເນາະ ເພາະວ່າເຕັກນິກເຂົາມັນເກັ່ງກວ່າເຮົາເດ້ ຂ້າມນ້ຳຂ້າມທະເລມາ ເຂົາຍັງຂາຍຖືກກວ່າເຮົາອີກ. ບັດນີ້ເຮົາຜະລິດຢູ່ພາຍໃນນີ້ ເຮົາຍັງຂາຍແພງ ກໍຍ້ອນວ່າເຕັກນິກເຮົາມັນຍັງບໍ່ທັນເຖິງເນາະ ມັນຍັງບໍ່ທັນເຂົ້າເຖິງ ແລ້ວກໍບໍ່ທັນຄົບວົງຈອນ ອາຈານຄິດວ່ານະເນາະ. ເອົາມາເບິ່ງວ່າເປັນຈັ່ງໃດ ວົງຈອນ ຫຼືວ່າຄົບວົງຈອນເຮົາໂດຍພື້ນຖານ ເປີດແນວຄິດ ເປີດຄວາມຄິດກ່ອນກໍໄດ້ເນາະ. ອາຈານຄິດວ່າໃນການຝຶກອົບຮົມນີ້ມັນມີຄວາມສຳຄັນ ມີບົດບາດຕໍ່ການພັດທະນາສັງຄົມ ຊ່ວຍສັງຄົມ ຊ່ວຍເຈົ້າຊ່ວຍຂ້ອຍໄດ້. ເອົາໄດ໋ ບາດນີ້ນະ ເອົາ ມື້ໜ້າອາຈານຈະຖ່າຍອັນນັ້ນໃຫ້ເບິ່ງອີກ ບາດໜຶ່ງຈັດລະບົບຕົວນີ້ກຽມຝຶກອົບຮົມໃຫ້ເບິ່ງອີກວ່າເຮົາຊິໄດ້ຫຍັງແດ່ເນາະ.